ເຂົ້າຂົ້ວລົງໄປ ເພື່ອມັນຫອມ ມີໃສ່ແລ້ວມັນມີຫອມເດີ ເດ້. ສະບາຍດີພີ່ນ້ອງ ຢູ່ກັບຊ່ອງກີແທບກັບສາວລາວ. ໂອ້ຍ ໜ້າຫງິກໜ້າຫງິເດີພີ່ນ້ອງເອີຍ ຄວັນ ລົມພັດໆ ອັນຄວັນມາໃສ່ເຈົ້າຂອງ ເປີດພັດລົມ ພັດລົມອັນເອົາບໍ່ຢູ່ ບໍ່ສູ້ລົມທຳມະຊາດ. ມາ ເມນູຂຽດເຮົາ ຫາມາແລ້ວກະມາເຮັດກິນຊັ້ນຕົວະ. ນີ້ຂອງທຳມະຊາດເນາະ ຈິງຫຼີດກະມີ ປົນກັນເລີຍ ແຊບເລີຍ ຈິງຫຼີດນະ. ເຮົາຊິອ່ອມໃສ່ໜໍ່ໄມ້ສົ້ມ ໄປສ່ອງເບິ່ງຊື່ໆດອກ ເຂົາມາເອົາແຍງມາກວດ ພີ່ນ້ອງເອີຍ ມັນກະບໍ່ເບິດໃຫ້ມັນລຸໄປ. ລຸ້ນເອົາແຍງມາກວດນີ້ ເຂົາກວດແບບແຕ່ລະເທື່ອນີ້ ໂອ້ຍ ພີ່ນ້ອງ ໄດ້ເປັນຖ້ວຍ ແລ່ນກວດເນາະ ມີສອງຄົນ ແບບວ່າຢູ່ສອງຝັ່ງເນາະ ກວດໄປຄືກັນກັບອັນເຮົາຊ້ອນຮວກຫັ້ນນະ ເອົາມຸ້ງບໍ ແລ່ນກວດໄປແລ້ວມັນກະເຕັ້ນເຂົ້າແມ່ນບໍ່ ແລ້ວກະໄດ້ເປັນຖ້ວຍເປັນຖ້ວຍ ດັບເບິດ ເອົາໄປຂາຍເນາະ ແບບນັ້ນ ລຸ້ນນັ້ນເຂົາຫາໄປຂາຍ ກະບໍ່ວ່າແຫຼະ ບໍ່ໄດ້ຫ້າມ ບໍ່ໄດ້ຫຍັງເນາະ ເຮົາກະຕ່າງຄົນຕ່າງຫາ ທີ່ວ່າເລື່ອງຂອງເລື່ອງທີ່ສາວພຽວບໍ່ໄດ້ໄປກ້ານຫັ້ນນະ ກະຄືເຂົາເອົາແຍງມາກວດເອົາ ກະເລີຍວ່າ ໂອ້ຍ ມັນຊິມີບໍ່ ເຂົາເອົາປານນັ້ນ ແລ້ວກະຊິເບິດຫັ້ນນະ ແລ້ວກະໄດ້ຢູ່ ແຕ່ກະໄດ້ໜ້ອຍເນາະ ເພາະວ່າເຂົາເອົາໄປຫຼາຍເຕີບ ເຮົາກະຈົ່ງໄວ້ເຮົາໜ້ອຍໜຶ່ງ ພໍໄດ້ອ່ອມຢູ່ດອກ ບໍ່ເປັນຫຍັງ. ມາ ມາອ່ອມອັນນີ້ ດຽວຕຳເຄື່ອງ ນີ້ແຫຼະ ອາຫານບ້ານເຮົາ ພີ່ນ້ອງເອີຍ ກົບກິນຂຽດ ກິນອຶ່ງ ກິນແຍ່ ກິນແມງຂີ້ໂປມ ກິນນູນດັກແດ້ ກິນແມ້ແຕ່ຈຸຈີຢູ່ໃນກອງຂີ້ຄວາຍ. ນ້ຳຟົດແລ້ວ. ໃສ່ປາແດກ ຜົງອະລ່ອຍນົວ. ລົດດີ. ຕ້ອງການໃສ່ຂຽດ ຂຽດນີ້ເອົາຂີ້ເອົາຕົດອອກຮຽບຮ້ອຍ ສະໄຕເຮົາຄືເກົ່າລະ ລົງໄປ. ໄຂ່ຈິງຫຼີດ. ໃສ່ໜໍ່ໄມ້ສົ້ມລົງໄປເລີຍເນາະພີ່ນ້ອງ. ນ້ຳໜ້ອຍໂພດບໍ່? ເພີ່ມນ້ຳນີ້ກໍໄດ້ ນີ້ນ້ຳກິນເດີ ຢ້ານມັນແຫ້ງ ໃສ່ນ້ຳໜ້ອຍ. ຜັກອີ່ຕູ ອັນນີ້ ໃຜຊິໃສ່ຜັກອີ່ເລີດກໍໄດ້ເດີພີ່ນ້ອງ ກໍແຊບໄປແບບໜຶ່ງ ອີ່ເລີດກໍ ອ່ອມຮວກເນາະ ນີ້ແຫຼະໄດ໋ ຮວກລ້ຽງໄດ໋ ບໍ່ແມ່ນຮວກທຳມະຊາດໄດ໋. ຮວກລ້ຽງແດ່ ເລີ່ມມີແຕ່ຊ່ວງນີ້ໄປຈົນຮອດຕົກກາພຸ້ນລະ. ຮວກລ້ຽງເຂົາເຈົ້າຈະເປັນລູກກົບ ເປັນລູກຮວກແລ້ວຫັ້ນນະ ຍາມນີ້. ເຫັນເຂົາມາຂາຍຢູ່ຊຸມລ້ຽງກົບດອກວ່າ ຮວກທຳມະຊາດນະ. ໂອ້ຍ ພຸ້ນ ຝົນຕົກມາຈົນພຸ້ນ ເລີ່ມຫວ່ານກ້າພຸ້ນ ຈັ່ງມີ. ຮວກລ້ຽງກະ ຖ້າບໍ່ມີອີ່ຫຼີກະ ກິນກະພໍແຊບຢູ່ ແຕ່ກະສູ້ທຳມະຊາດກະບໍ່ຄ່ອຍໄດ້ ແຕ່ກະກິນໄດ້ຢູ່. ມາດູບາດນີ້ ໃສ່ຜັກນາງຕູ. ໂອ້ຍ ເມນູນີ້ ເອົາຫຍັງມາແລກກໍບໍ່ເອົາຄືເກົ່າເດີ້. ຍຸກໃດສະໄໝໃດກະຍັງກິນອາຫານແບບນີ້ຄືເກົ່າ. ເຮົາເຄີຍກິນແບບໃດກະກິນຈົນເຖົ້າພຸ້ນລະ. ຖ້າມັນມີໃຫ້ກິນກະຊິກິນຈົນເຖົ້າພຸ້ນລະ. ຮູ້ໄໝ ລືມໃສ່ເຂົ້າຂົ້ວ. ໃສ່ຢູ່ບໍ່? ໃສ່ເຂົ້າຂົ້ວນີ້ເປັນອ້ອມເລີຍ. ອັນນີ້ກໍອ້ອມຕົວະ ນ້ຳໜ້ອຍ ເຂົ້າຂົ້ວຈັກໜ້ອຍນະ ມັນຈັ່ງຫອມ ເພາະວ່າເຮົາຈະທຳອ່ອມເດ້. ເຂົ້າຂົ້ວລົງໄປ ເຮີມັນຫອມ ມີໃສ່ແລ້ວມັນມີຫອມເດີ້. ເດ້ ອ່ອມຂຽດໃສ່ໜໍ່ໄມ້ສົ້ມ. ໂອ້ຍ ເປັນຕາແຊບ. ໃສ່ເຂົ້າຂົ້ວເຂົ້າໄປແລ້ວຄືຫອມແທ້ລະບາດນີ້ ມາແລ້ວ. ສະດຸ້ງເລີຍ ແຊບຈົນສະດຸ້ງ ແຊບຫຼາຍ. ໄດ້ແລ້ວ ໄດ້ແລ້ວ. ມາເດີ້ຈ້າ ເມນູຂຽດ ດິງ ພະສຸທາ ແຊບ. ຫາກິນເອງ ຫາເອງກິນເອງຄືເກົ່າເຮົາ ສາຍາ ສາຍາຫາເອງກິນເອງ ນັກເລງພໍ. ເອີຍ ແຊບ. ມາພີ່ນ້ອງ ເມນູອ່ອມຂຽດໃສ່ໜໍ່ໄມ້ສົ້ມ. ມາ ຝັ່ງລາວ ຝັ່ງໄທ ຕ່າງປະເທດ ກິນເຂົ້ານຳກັນທຸກຜູ້ທຸກຄົນ. ອາກາດຮ້ອນ ຮັກສາສຸຂະພາບແດ່ເດີ້ພີ່ນ້ອງ. ກິນນ້ຳຫຼາຍ ຫຼາຍໆ ມັນຊິເປັນມົກຂີ້ຮາກ. ເຂົ້າໃຈຢູ່ບໍ່ ມົກຂີ້ຮາກຄືຫຍັງ? ເມົານ້ຳ. ຮ້ອນຫຼາຍກໍກິນນ້ຳຫຼາຍເນາະພີ່ນ້ອງ. ອັນໃດຮັກສາສຸຂະພາບກັນແດ່ພີ່ນ້ອງ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເນາະ. ສະບາຍດີ.